ນິທານແສນມ່ວນ. ໂອ້ ສະພານນີ້ປິ່ນດີແທ້ເນາະ. ໂອ້ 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 ມາຍົກເຢກນີ້ກະຄັກຂະໜາດເລີຍ. ເກີບກະເປາະໝາກພ້າວກະຄັກຄັກ. ບຸນມີ ບຸນມີ ອອກມາຫຼິ້ນນຳກັນໄວ. ຫຼິ້ນໄດ້ຈັ່ງໃດ? ຂ້ອຍບໍ່ມີຂອງຫຼິ້ນຄືພວກເຈົ້າຊ້ຳ. ອ້າວ ບຸນມີເອີຍ ເປັນຫຍັງຫຼານຄືບໍ່ອອກໄປຫຼິ້ນນຳໝູ່ຊັ້ນນະ? ຫຼານກໍຢາກໄປຢູ່ພໍ່ຕູ້ ແຕ່ວ່າຫຼານບໍ່ມີຂອງຫຼິ້ນ. ຫຼານຈະໄປຫຼິ້ນກັບໝູ່ໄດ້ແນວໃດ? ໂອ້ ແມ່ນຫວາ. ມາ ມາ ຄັນຊັ້ນພໍ່ຕູ້ຊິເຮັດຂອງຫຼິ້ນໃຫ້ເອງ. ອັນນີ້ເຂົາເອີ້ນວ່າມ້າວິເສດ. ວ້າວ ຂອບໃຈເດີພໍ່ຕູ້. ຮີ ກລັບ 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 ຮີ ກລັບ ກລັບ ກລັບ. ບຸນມີ ມ້າວິເສດຂອງເຈົ້າຄືມາຄັກແທ້. ພວກເຮົາກໍຢາກໄດ້ເວີຍ. ພໍ່ຕູ້ ພໍ່ຕູ້ ໝູ່ຂອງຫຼານກໍຢາກໄດ້ມ້າວິເສດຄືກັນ. ໄດ້ ໄດ້ ຄັນຊັ້ນພໍ່ຕູ້ຊິເຮັດໃຫ້ເບິດທຸກຄົນເລີຍ. ເຢ້ ຂອບໃຈເດີພໍ່ຕູ້. ບຸນມີເອີຍ ເຖິງວ່າຫຼານຈະພິການ ແຕ່ຫຼານກໍເປັນຄົນເກັ່ງ. ຫຼານເຮັດໄດ້ ແລະ ຫຼານກໍຍັງມີໝູ່ຫຼາຍໆຄົນອີກ. ຂອບໃຈເດີພໍ່ຕູ້. ເກັ່ງທີ່ສຸດເລີຍ ຫຼານຂອງພໍ່ຕູ້.